ມີອຸປະກອນແບບ ໂອ້ຍ ທຸກໆຄົນ ເຮົາຂໍເຮັດອັນນີ້ກ່ອນ. ນີ້ເນາະ ກໍກັບມາສູ່ສະພາວະປົກກະຕິ. ນີ້ພ້ອມ ແລ້ວກະ ນີ້ນະ ນີ້ມັນຍັງມີ ອັນນີ້ຄືຫຍັງກໍບໍ່ຮູ້ເນາະ ນີ້. ດຽວນ້ອງເຂົາຈະຂຶ້ນມາ ແລ້ວນ້ອງເຂົາຈະມາຣີວິວນຳເນາະ. ອັນນີ້ກໍຄືຄູ່ມືເນາະ ປະກອບ ປະເກີບ ປະເກັບ ປະແກັບ ປະເກີບ ບລາບລາບລາ ເນາະ. ແລ້ວກໍຈະມີອັນນີ້ເຮົາຕິດອອກ ມັນຈະເປັນແບບຮູບໃຫ້ເຮົາຫຍັບໆ. ມາ ຂຶ້ນມາ ເຈົ້າຂອງວັນເກີດ. ອຸ້ຍ ມັນແມ່ນຫຍັງ? ດຽວມາຣີວິວ ມາຣີວິວພ້ອມເອື້ອຍເລີຍ ມາ. ເຫັນບໍ່ ເຫັນເຮົາບໍ່ ບໍ່. ນີ້ມັນກໍຈະເປັນເຈ້ຍແບບໆເນາະ. ດຽວ ນີ້ ຂາຕັ້ງກ້ອງເຮົາຫັກ ກໍເລີຍບໍ່ໄດ້ເອົາມາຣີວິວໃຫ້ເບິ່ງແບບລະອຽດລະອອດປານໃດເນາະ. ສາວແປ້ ແລ້ວກໍໂຊກເອົາໄປລ້າງ ເອື້ອຍຣີວິວຢູ່ ຄລິບເອົາໄປລ້າງນຳ. ເລີ່ມຕົ້ນທີ່ເຮືອນທຸກ ໂວ້ວ ນີ້ບໍ່ຕ້ອງຜູ້ໃດເຂົ້າມາໃນເຮືອນເດີ ໂດຍ ຄັນວຽນຫົວ. ນີ້ ໄອ້ຊຸກຄືກັນ ມັນຈະເປັນພວກມາກາລອງ ມັນຈະເປັນແບບ ໂອ້ ຄັບເຄ້ກ ຄັບເຄ້ກເນາະ. ນີ້ເນາະ ໂອ້ ມັນກໍຈະມີແບບ ໂທດທີເນາະ ມັນກໍຈະເປັນພວກນີ້ ໂບລານມາກໆ ແບບຂອງຈິ້ວເນາະ. ອຸປະກອນມາກມາຍກະໄດກລ້ອງ ແບບພວກໂຕະຕັ່ງ. ເນາະ ແຕ່ອັນດຽວເຮົາກໍຈະບໍ່ເອົາຖິ້ມເດັດຂາດ ເພາະວ່າຢ້ານມັນແບບຈະຫາຍໄປອະໄລ ທຳໄມແບບມັນບໍ່ຄົບອີ່ຫຍັງຫັ້ນເນາະ. ນີ້ ເປັນໄມ້ ໂອ້ຍ ອັນນີ້ບໍ່ຕ້ອງເອົາມາຣີວິວເທື່ອ ເຮົາຄ່ອຍຣີວິວ ໃຫ້ເອື້ອຍ ຫັ້ນແຫຼະ ເອົາໄປໃສ່ຕູ້ເຢັນກ່ອນໄໝ? ໃສ່ຕູ້ເຢັນບໍ່ໄດ້ ມັນບໍ່ແມ່ນອັນກະແລັມຂອງແທ້. ກໍໃສ່ໄດ້ ໃສ່ໄດ້ຄືກັນເນາະ. ແລ້ວມັນກໍແຂງ. ເອີ ແຂງກໍໄດ້. ດຽວເອື້ອຍຈະປະກອບໃຫ້ເດີ. ອັນນີ້ດຽວເຮົາຄ່ອຍແກະທີຫຼັງ ແບບພວກເປັນກ່ອງ ກ່ອງແບບນີ້ນະເນາະ ເຮົາຄ່ອຍແກະທີຫຼັງເນາະ. ມັນຈະມີກາວມາໃຫ້ ເອີ ຄ່ະ. ຄລິບນີ້ຕ້ອງຍາວ ມັນຕ້ອງມີ EP ເນາະ. ອັນນີ້ຈະເປັນການຣີວິວອັນນີ້ກ່ອນເນາະ ແບບພວກນີ້ນີ້ກ່ອນ ແລ້ວຄລິບຕໍ່ໄປເຮົາຄ່ອຍຈະເລີ່ມລົງມືປະກອບເນາະ. ນີ້ ຕໍ່ໄປເຮົາຄ່ອຍເລີ່ມປະກອບເນາະ. ໂຊກຍັງບໍ່ເຂົ້າກ້ອງ ຫາກວ່າຢາກເຂົ້າກ້ອງ. ບາຍບາຍ ເນາະ ເນາະ. ເຂົ້າກ້ອງແລ້ວປາກຂີ້ມັນບໍ່ເປັນປະໂຫຍດ. ເຈົ້າຂອງວັນເກີດມາແລ້ວເດີ. ມື້ນີ້ຫັ້ນນະແມ່ນມື້ວັນເກີດນ້ອງເຮົາແຫຼະ. ບາງທີມື້ອື່ນເຮົາຄ່ອຍລົງຄລິບ ເພາະວ່າມັນຄາຕັດຕໍ່ເນາະ. ໂອ້ ຂອງນ້ອງແຂງໝົດເລີຍ. ເຈົ້າຂອງວັນເກີດແຕ່ງຕົວເອົາເອງເນາະ. ແວ່ນຕາເຮົາ ໄດ້ແລ້ວ ໄດ້ແລ້ວ. ກໍດຽວວ່າແວ່ນຕາຄິດຕີ. ຮະ ກໍແວ່ນຕາຄິດຕີ. ນີ້ເນາະ ຂອງຂວັນວັນເກີດຂອງນ້ອງເຮົາແບບໂຄດອະລັງການ. ເປັນມັນໝາກຕຸ່ມໂພງ ເປັນມັນໝາກຕຸ່ມໂພງ. ນີ້ ກໍຍັງບໍ່ໄດ້ປະກອບເທື່ອ. ມັນຈະມີແບບ ໂອ້ ອັນນີ້ຄູ່ມືຂອງແທ້. ອັນນັ້ນແບບມັນແບບລາຍລະອຽດທີ່ແບບວ່າມັນມີຫຍັງແດ່ອະໄລທຳໄມ. ອັນນີ້ແມ່ນການປະກອບ. ໂອ້ຍ ເອົາອອກມາຣີວິວໃຫ້ເຂົາເຈົ້າເບິ່ງກ່ອນ ແລ້ວຄລິບຕໍ່ໄປຄ່ອຍເປັນເຮົາປະກອບ. ຮະ ແປັບດຽວ ແປັບດຽວ. ໂອ້ຍ ເອື້ອຍນີ້ກໍ ມັນມີຫຼາຍອັນ. ເອື້ອຍນ້ອງແມ່ນມາຍາກົນໄດ໋. ໂອ້ຍ ໄປ ໄປ ໄປກ່ອນ. ໂອ້ ດຽວເອື້ອຍນຳລົງໄປ. ແລ້ວກໍຈະມີເປັນແບບ ໂຕນີ້ ນີ້ ແອະ ອຶ ອຶ ອິວ ອິວ ຊຶບ ມັນກໍນ້ອງເຮົາແບບໂຄດອະລັງການເນາະ. ມີໃຜຢາກເຫັນວັນເກີດນ້ອງເຮົາບໍ່ເນາະ? ນີ້ເນາະ ແບບເຊືອກອັນດຽວໜູກໍຈະເອົາອອກມາເນາະ. ນີ້ ແລ້ວມັນກໍຈະມີເປັນຄາເฟ่ຄາເນາະ. ນີ້ມັນກໍຈະມີເຄື່ອງປະມານນີ້ເນາະ. ດຽວເຮົາຈະມາແກະອັນທີ່ເຮົາຍັງບໍ່ໄດ້ແກະກັນກ່ອນ. ບາງທີທຸກໆຄົນ ມາ ດຽວແປັບໜຶ່ງເນາະທຸກຄົນ ເຮົາແວະເອົາກຸນແຈເຮືອນເນາະ. ຄລິບນີ້ເຮົາຈະມີແບບການແບບ ໂອ້ໂຫ ຕ້ອງໄປເອົາມີດແຊມມາກ່ອນ. ເຮົາເອົາອັນນ້ອຍມາເນາະ. ທຸກໆຄົນອາດຈະຖາມວ່າມີດແຊມສີຟ້າເກົ່າຂອງເຮົາມັນຢູ່ໃສ? ກໍຄືວ່າຕອນເຮົາໄປເດີນທາງອະໄລທຳໄມຫັ້ນ ເຮົາຕ້ອງປະມີດແຊມໄວ້ໃນເດີ່ນ ເພາະວ່າເຂົາເຈົ້າບໍ່ໃຫ້ນຳຂຶ້ນຍົນເດັດຂາດເນາະ. ເຮົາກໍເລີຍຕ້ອງໄດ້ເສຍສະຫຼະຖິ້ມມັນໄວ້ຫັ້ນເລີຍ. ເອີ ຄຸນພໍ່ ນ້ຳເປົ່າເອງ. ແບບວ່າຍາກເກີນຈະຮັບມື. ຮະ? ມັດໃຫ້ແດ່. ເອົ້າ ຍັງບໍ່ເອົາລົງໄປມັດຢູ່ລຸ່ມ. ເຮົາຂໍສະເບີດກ່ອງນີ້ເດີ. ມີດແຊມອັນນັ້ນມັນອ່ອນແອເກີນໄປ. ມີດແຊມອັນນັ້ນຂອງເຮົາຫັ້ນ ຂໍສະເບີດກ່ອງ. ມັນຈະເປັນແບບນີ້ ເຄື່ອງຫຼິ້ນດົນຕີ ທີ່ເຮົາເຄີຍແບບ ເຮົາກໍເຄີຍມີ. ນີ້ມັນກໍຈະມີພວກແບບນັອດ ນັອດ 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 ນັອດຫັ້ນມັນຈະມີຢູ່ທັງໝົດສາມອັນເນາະ. ເອົາອອກມາຕື່ມສອງອັນ. ເອົາອອກມາໄດ້ອັນໜຶ່ງແລ້ວ ຕື່ມອັນດຽວເທົ່ານັ້ນ. ນີ້ເນາະ ມາ ເຮົາຈະເຮັດໃຫ້ເບິ່ງ. ເຮົາຮູ້ວິທີເນາະ ເຮົາກໍທຳການສຽບໃສ່ໃນນີ້ເນາະ. ໂອ້ ເຢັນຈັງເລີຍ. ນ້ອງໆເຮົາໃສ່ສູດ ໃສ່ໂບ ໃສ່ແບບເນາະ. ມາ ເຮົາຈະລອງໝູນໃຫ້ເບິ່ງ. ເຈົ້າມິດ ທີ່ເຄື່ອງດົນຕີ. ມາ ເຮົາຈະລອງແກະອັນນີ້ໃຫ້ເບິ່ງກ່ອນ. ຄລິບນີ້ມັນອອກຍາວແລ້ວເນາະ ທຸກຄົນ ຖ້າໄປຕິດຕາມ EP 2 ເນາະ. ຖ້າໃຜຖືກໃຈຢ່າລືມກົດໄລ ຊັບສະໄຄຣບ໌ ກົດ